ຄົນເຮົາຕາຍແລ້ວ ເຮົາເອົາໄວ້ສາມສີ່ມື້ ຄ່ອຍເອົາໄປເຜົາໄປຈີ່ແມ່ນບໍ່? ມັນສິ້ນເປືອງບໍ່? ຂ້າງົວຂ້າຄວາຍຕ້ອງລ້ຽງຄົນ ອັນນັ້ນເຮົາຄິດເປັນບຸນ ແຕ່ຕົວນັ້ນບໍ່ແມ່ນບຸນໃດ໋ ຕົວນັ້ນຄືເປັນ ເຂົາເອີ້ນວ່າເຮັດບຸນແຕ່ບໍ່ລະບາບ. ຍ້ອນຫຍັງ? ຍ້ອນຈະເຮົາຂ້າງົວຂ້າຄວາຍ ລ້ຽງຄົນມາກມາຍມະຫາສານ ສິ້ນເປືອງຫຼາຍ ການເຮັດບຸນຂອງເຮົາ. ເຮັດທີ່ມັນບໍ່ສິ້ນເປືອງນະ ຄືຕາຍມື້ນີ້ຈີ່ມື້ແລງໂລດ ບໍ່ຕ້ອງຂ້າງົວຂ້າຄວາຍ. ຈີ່ແລ້ວກໍເຜົາໄປ ມັນຕາຍໄປແລ້ວ ບໍ່ມີປະໂຫຍດຫຍັງ. ເຮັດພາເຂົ້າສັງຄະທານກໍບໍ່ຕ້ອງໄປເຮັດຫຍັງຫຼາຍ ເຮັດພາເຂົ້າພາດຽວນີ້ ຕຳແຈ່ວ ລວກຜັກ ລົງວັດລົງວາ ຈົບ. ອັນນີ້ຄືບຸນແຈກ ບຸນສັງຄະທານເດີ ບໍ່ຕ້ອງຂ້າສັດ ບໍ່ຕ້ອງຕັດຊີວິດ ບໍ່ຕ້ອງເປືອງເງິນເປືອງຄຳຫຍັງ. ເຮັດພາເຂົ້າພາດຽວຈົບເລີຍ. ອັນນີ້ບໍ່ຕ້ອງໄປຖ້າ 3-4 ປີຈັ່ງເຮັດ ເຮັດພາເຂົ້າລົງວັດລົງວາ ພາດຽວຈົບ. ນີ້ເຮັດພາເຂົ້າພາເວນພາແຈກ ເຮັດບຸນອັນປະເສີດສູງສຸດ ທີ່ພໍ່ທີ່ແມ່ເຮົາໄດ້ຮັບສ່ວນບຸນ ໂດຍບໍ່ມີການຕາຍເກີດຂຶ້ນ ບໍ່ມີສັດບໍ່ມີຫຍັງ. ຕຳແຈ່ວລວກຜັກລົງວັດລົງວາ ນີ້ເປັນພາເຂົ້າລະ ເປັນພາແຈກພາເວນເຮົາລະ. ແຕ່ເຮົານີ້ບໍ່ເຂົ້າໃຈ ຢ້ານບໍ່ຖືບ້ານ ບໍ່ຄືເມືອງ ຢາກໄດ້ໜ້າຢາກໄດ້ຕາ ຂ້າງົວຂ້າຄວາຍ ລ້ຽງຜູ້ຄົນມາກມາຍ ແລ້ວກໍເຮັດໃຫ້ສິ້ນເປືອງ ຍິ່ງທຸກຍິ່ງທຸກໄປຊ້ຳ ທຸກແລ້ວທຸກເລົ່າ ຍິ່ງບໍ່ມີໄປກູ້ຢືມມາ ຍິ່ງເປັນໜີ້ເປັນສິນ ຍິ່ງທຸກເດ້ ແມ່ໃຫຍ່.